ພະສຳມາສຳພຸດທະເຈົ້າພະອົງຊົງຕັດໄວ້ຢູ່ໃນສັງຍຸດຕະນິກາຍ ຊົງຕັດວ່າ ມາເສ ມາເສ ສະຫັດເສນະ ໂຍຍະເສຖະສະຕັງສະມັງ ເອວັນຈະ ດັ່ງນີ້ເປັນຕົ້ນ. ແປຄວາມວ່າ ບຸກຄົນເຖິງຈະກະທຳການບູຊາດ້ວຍເຄື່ອງຢູ່ເຖິງ 1000 ທຸກໆເດືອນຕະຫຼອດ 100 ປີ ການບູຊາຢ່າງນັ້ນ ພະອົງບອກວ່າ ສາເຍວະປູຊະນາໄສໂຍ ເອວັນຈະວັດສະສະຕັງຫຸຕັງ ສູ່ການບູຊາຜູ້ມີຄຸນຄວາມດີ ຜູ້ທີ່ອົບຮົມຕົນ ຝຶກຕົນ ອົບຮົມຕົນ ມີຄຸນຄວາມດີບໍ່ໄດ້. ນີ້ການກະທຳບວງສວງບູຊາດ້ວຍພິທີກຳອື່ນໆ ຈະບູຊາດ້ວຍຊັບຢູ່ເຖິງ 1000 ບູຊາຢູ່ທຸກໆເດືອນຕະຫຼອດ 100 ປີ. ການເຊັ່ນສວງບູຊາແບບນັ້ນບໍ່ສູ້ການທຳບຸນໃນຜູ້ທີ່ມີຄຸນ ໃນຜູ້ຊົງສິນຊົງທຳ. ເພາະສະນັ້ນ ແມ່ສຸວັນເພັງ ບຸບຜານຸວົງ ພ້ອມດ້ວຍຄອບຄົວ ໄດ້ພາກັນເຮັດລະລຶກເຖິງ ອະນຸສອນເຖິງບຸບພະກາລີຊົນ ຄືພໍ່ສຸວັນທອນທີ່ລ່ວງລັບຈາກໄປ ໃນນາມຜູ້ທີ່ມີບຸນມີຄຸນເປັນບຸບພະກາລີຊົນຂອງຕົນ. ພ້ອມນັ້ນຍັງທຳບຸນຖວາຍທານແດ່ພະສົງ ຜູ້ຊົງສິນຊົງທຳ. ນີ້ຊື່ວ່າໄດ້ບຳເພັນບຸນປະເສີດກວ່າການກະທຳເຊັ່ນສວງບູຊາດັ່ງທີ່ກ່າວມານັ້ນ. ໝູ່ສັດທັງຫຼາຍ ພວກເຮົາກໍດີ, ສັດອື່ນກໍດີ ວຽນວັດພັດໄປມາໃນວັດຕະສົງສານ. ພວກເຮົາຖ້າບໍ່ທຳບຸນ, ບໍ່ໃຫ້ທານ, ບໍ່ອົບຮົມຕົນ, ພວກເຮົາຈະບໍ່ພົ້ນຈາກຄວາມທຸກໃນວັດຕະສົງສານນີ້. ເໝືອນເທວະດາເຄີຍໄປຖາມພະພຸດທະເຈົ້າວ່າ ອັນໃດເຮັດໃຫ້ຄົນເກີດ? ອັນໃດຍອມດີ້ນລົນກະເສືອກກະສົນແລ່ນໄປ? ອັນໃດທ່ອງທ່ຽວໄປໃນສົງສານທຸກ? ອັນໃດເປັນໄພຢ່າງໃຫຍ່ຂອງພວກເຂົາ? ນີ້ເທວະດາຖາມ. ຫຼັງຈາກນັ້ນວ່າ ໝູ່ສັດຍ່ອມໄປອາໄສສິ່ງໃດ? ເທວະດາຫຼາຍອົງລົງໄປຖາມ. ອົງພະສຳມາສຳພຸດທະເຈົ້າພະອົງຊົງຕັດວ່າ ຕັນຫາສະເນຕິປຸລິສັງ ຈິດຕະມັດສະວິທາວະຕິ ສັດໂຕສັງສາລະມາປາທິ ທຸກຂັດສະມະຫະພະຍັນຕິ. ແປຄວາມເຮົາວ່າ ຕັນຫານີ້ເຮັດໃຫ້ສັດເກີດ, ຕັນຫານີ້ເຮັດໃຫ້ຄົນເກີດ, ຈິດຍ່ອມດີ້ນລົນກະເສືອກກະສົນແລ່ນໄປມາ, ໝູ່ສັດຍ່ອມທ່ອງທ່ຽວຢູ່ໃນວັດຕະສົງສານ, ທຸກນີ້ເປັນໄພໃຫຍ່ຂອງພວກເຂົາ. ນີ້ ຄວາມໝາຍຕົວນີ້ກໍຄື ຕັນຫາຄືຄວາມຢາກ, ຕັນຫາຄືຄວາມຕ້ອງການຢ່າງຮຸນແຮງ. ຕົວນີ້ເຮັດໃຫ້ໝູ່ສັດນີ້ເກີດຕາຍ ຕາຍເກີດບໍ່ແລ້ວບໍ່ທົ່ວ. ໃນປະຕິດຈະສະມຸບບາດນີ້ ເພິ່ນໄລ່ມາເຖິງວ່າເວທະນາເຮັດໃຫ້ເກີດຕັນຫາ, ຕັນຫາເຮັດໃຫ້ເກີດອຸປາທານ, ອຸປາທານຈຶ່ງເຮັດໃຫ້ເກີດພົບ, ພົບເຮັດໃຫ້ເກີດຊາດ, ຊາດນີ້ຈຶ່ງເຮັດໃຫ້ເກີດຊະລາມໍລະນະທຸກໂທມະນັດທັງຫຼາຍ. ເພາະມີຕັນຫານີ້ຈຶ່ງເກີດຄວາມຍຶດຕິດຖືໝັ້ນ. ຕັນຫາແປວ່າຄວາມຢາກ. ເມື່ອຢາກໄດ້, ຢາກມີ, ຢາກເປັນ, ຢາກຄອບຄອງ, ຕັນຫາເຫຼົ່ານີ້ ເມື່ອຢາກແລ້ວກໍເຮັດໃຫ້ຍຶດຕິດຖືໝັ້ນ, ເອີ້ນວ່າອຸປາທານ. ເມື່ອເກີດຍຶດຕິດຖືໝັ້ນ ອັນເອີ້ນວ່າອຸປາທານເຫຼົ່ານີ້ ກໍຈຶ່ງ ກໍ່ຕົວເປັນພົບ. ພົບແປວ່າຄວາມມີຄວາມເປັນ. ເມື່ອໃດຍຶດຕິດສິ່ງໃດ ກໍຈະກໍ່ຕົວພົບຊາດໃນສິ່ງນັ້ນ. ຢ່າງເຮົາຍຶດຕິດຢູ່ໃນບ້ານເຮືອນສະຖານທີ່ ກໍຈະໄປກໍ່ຕົວກໍ່ພົບກໍ່ຊາດຢູ່ໃນວັດຖຸ ໃນເຮືອນຊານສະຖານທີ່. ຍຶດຕິດໃນວັດຖຸເຂົ້າຂອງຊັບສົມບັດ ກໍຈະກໍ່ຕົວເປັນພົບຊາດຢູ່ໃນວັດຖຸເຂົ້າຂອງສົມບັດ. ເໝືອນມີເສດຖີຜູ້ໜຶ່ງມີຊັບຢູ່ 40 ໂກດ ເອົາໄປຝັງໄວ້ຢູ່ໃນແຄມແມ່ນ້ຳ ກໍໄດ້ມີຈິດຄິດຍຶດຕິດຢູ່ວ່າ ຊັບສົມບັດຂອງເຮົາ ຊັບສົມບັດຂອງເຮົາ ເຮົາມີຊັບສົມບັດຢູ່ 40 ໂກດ ຝັງໄວ້ຢູ່ຢ່າງນັ້ນ. ບາດເວລາຈະຕາຍ ຈິດມັນຄິດປັບເຖິງຊັບສົມບັດ ຕາຍໄປ ໄປເກີດເປັນງູເລີຍ ເປັນງູເຝົ້າຊັບສົມບັດນັ້ນ. ເພາະວ່າຈິດມັນກໍ່ ມັນຍຶດຕິດຖືໝັ້ນ ມັນຈຶ່ງກໍ່ພົບກໍ່ຊາດ ຕັ້ງແຕ່ຍັງບໍ່ທັນໄດ້ຕາຍ. ເພາະສະນັ້ນເພິ່ນຈຶ່ງວ່າ ຕັນຫາເຮັດໃຫ້ເກີດອຸປາທານ ຄວາມຍຶດຕິດຖືໝັ້ນ. ຄວາມຍຶດຕິດຖືໝັ້ນນີ້ມັນໄປກໍ່ພົບກໍ່ຊາດໃຫ້ເກີດ ເມື່ອເກີດພົບ ຄືຄວາມມີຄວາມເປັນ ແລ້ວກໍກໍ່ໃຫ້ເກີດຊາດ. ເມື່ອຊາດ ຄຳວ່າຊາດແປວ່າຄວາມເກີດ. ເມື່ອເກີດຂຶ້ນມາແລ້ວ ແນ່ນອນຕ້ອງພົບກັບຄວາມແກ່ ຄວາມເຈັບ ແລະ ຄວາມຕາຍ. ເມື່ອໄດ້ພົບກັບຄວາມແກ່ກໍເປັນທຸກ, ພົບກັບຄວາມເຈັບກໍເປັນທຸກ, ຄວາມຕາຍກໍເປັນທຸກ. ບໍ່ແມ່ນທຸກແຕ່ໂຕເອງເດ້ ທຸກທັງໂຕເອງ, ທຸກກັບທັງຄົນທີ່ເປັນທີ່ຮັກ, ທຸກທັງຄົນທີ່ຢູ່ອ້ອມຂ້າງ. ນັ້ນ ຄວາມໂສກເສົ້າໂທມະນັດເສຍໃຈເຫຼົ່ານີ້ກໍເປັນທຸກ. ຄວາມທຸກທັງຫຼາຍເກີດຂຶ້ນມາຢ່າງນີ້. ເພິ່ນຈຶ່ງບອກວ່າ ຕັນຫານີ້ເຮັດໃຫ້ໝູ່ສັດເກີດ, ຈິດຂອງໝູ່ສັດຍ່ອມດີ້ນລົນກະເສືອກກະສົນ ແລ່ນວົນໄປ. ຈິດນີ້ມັນຈະມີຄວາມໝາຍໜຶ່ງ ດີ້ນລົນ, ຈິດຈະຢູ່ຊື່ໆບໍ່ໄດ້. ມັນດີ້ນລົນຢູ່ຈັ່ງຊັ້ນ. ຍາມໃດພວກເຮົາມາຄວບຄຸມຈິດ ມາອົບຮົມຈິດ, ຈິດມັນຈະດີ້ນ. ຢາກໃຫ້ຈິດມັນສະຫງົບ ມັນບໍ່ສະຫງົບ. ທຳມະຊາດຂອງຈິດຄືດີ້ນລົນ. ຫຼັງຈາກນັ້ນກະເສືອກກະສົນ, ກະເສືອກກະສົນກໍຄືເມື່ອໃດເຮົາຄຸມ ມັນຍິ່ງໄປ. ຢ່າງເຮົານັ່ງຫຼັບຕາ ສະຫງົບກາຍ ສະຫງົບວາຈາ ແຕ່ຈິດມັນຍິ່ງດີ້ນ. ຜູ້ໃດບໍ່ເຄີຍອົບຮົມຈິດ ຈະບໍ່ຮູ້ວ່າຈິດເປັນຈັ່ງໃດ. ຜູ້ໃດເຄີຍຝຶກຈິດ ອົບຮົມຈິດ ຈະເລີນສະມາທິພາວະນາ ຈະຮູ້ວ່າຈິດມັນດີ້ນລົນກະເສືອກກະສົນຢ່າງໃດ ຈະຮູ້ຊັດແຈ້ງເລີຍ. ອັນນີ້ຄູບາອາຈານ ຫຼື ຜູ້ປະຕິບັດທຳຮູ້ດີ. ຫຼັງຈາກນັ້ນແລ່ນວົນໄປ, ຈິດມັນຈະແລ່ນວົນໄປໜ້າວົນມາຫຼັງ ວົນໄປວົນມາ. ບາງທີເຮົານັ່ງຢູ່ນີ້ ມັນໄປຢູ່ຂ້າງໜ້າບັກໄກພຸ້ນ, ຈັກໜ່ອຍມັນກໍແລ່ນກັບມາ ແລ່ນໄປແລ່ນມາ. ຈຶ່ງບອກວ່າ ຈິດຕະມັດສະວິທາວະຕິ ຈິດນີ້ຍ່ອມດີ້ນລົນກະເສືອກກະສົນ ແລ່ນວົນໄປ ແລ່ນໄປແລ່ນມາ. ຫຼັງຈາກນັ້ນພະອົງຈຶ່ງບອກວ່າ ສັດໂຕ ສັງສາລະມາປາທິ ນັ້ນໝາຍເຖິງວ່າໝູ່ສັດນີ້ທ່ອງທ່ຽວວຽນວ່າຍຕາຍເກີດໃນວັດຕະສົງສານ. ຜູ້ທີ່ບໍ່ໄດ້ຟັງທຳຂອງສັດຕະບຸລຸດ, ບໍ່ໄດ້ອົບຮົມຈິດ, ບໍ່ໄດ້ຍິນທຳຂອງສັດຕະບຸລຸດ, ບໍ່ໄດ້ຟັງທຳຂອງພະອະລິຍະເຈົ້າ, ເໝືອນດັ່ງພໍ່ແມ່ຄູບາອາຈານເອົານຳມາສອນພວກເຮົາ, ໝູ່ສັດນັ້ນຈະທ່ອງທ່ຽວວຽນວ່າຍຕາຍເກີດຢູ່ໃນວັດຕະສົງສານບໍ່ຈົບບໍ່ສິ້ນ. ທຸກຂັດສະມະຫັບພະຍັນຕິ ທຸກນັ້ນຈະເປັນໄພໃຫຍ່ແກ່ພວກເຂົາ. ການເກີດການຕາຍໃນວັດຕະສົງສານນີ້ ມັນມີທຸກຫຼາຍ, ເກີດແຕ່ລະພົບແຕ່ລະຊາດ ທຸກຂາຊາຕິ ປຸນັບປຸນັງ. ການເກີດແຕ່ລະພົບແຕ່ລະຊາດນີ້ ມັນເປັນທຸກຢູ່ເລື້ອຍໄປ. ຢ່າງເມື່ອເກີດຂຶ້ນມານີ້ ບໍ່ຕ້ອງກ່າວເຖິງເກີດເປັນສັດເດຍລະສານ, ເກີດເປັນສັດນະລົກ ຫຼື ເກີດເປັນສັດອື່ນ, ແມ່ນແຕ່ເກີດເປັນມະນຸດນີ້ ພວກເຮົາເກີດຂຶ້ນມາເປັນມະນຸດນີ້ ຄວາມທຸກໃຫຍ່ທີ່ຂວາງພວກເຮົາຢູ່ ໂດຍທີ່ເຮົາຮູ້ໂຕກໍດີ ບໍ່ຮູ້ໂຕກໍດີ ມັນຂວາງພວກເຮົາຢູ່ຂ້າງໜ້າ ຄືຄວາມທຸກອັນເກີດຈາກຄວາມແກ່, ຄວາມເຈັບ ແລະ ຄວາມຕາຍ. ຕໍ່ມາຍັງມີຄວາມທຸກມາຍິກມາຍ່ອຍ ເພິ່ນເອີ້ນວ່າປະກິນນະກະທຸກ. ທຸກເອາະເຍາະແອແຍະທີ່ມັນມີຢູ່ໃນຕົວເຮົານີ້ ທຸກອັນເກີດຈາກຄວາມຍຶດຕິດຖືໝັ້ນ, ທຸກອັນເກີດຈາກຕັນຫາຄວາມຢາກໄດ້, ທຸກອັນເກີດຈາກກິເລດທັງຫຼາຍ ໂດນນັ້ນເປັນທຸກທີ່ມາກັບກິເລດຕັນຫາ, ທຸກທີ່ຈອນມາ, ທຸກປະກິນນະກະທຸກ, ທຸກເຈັບອອດໆແອດໆ, ທຸກ ຂໍອະໄພ ປວດຂີ້ປວດຍ່ຽວ ຫິວກະຫາຍຕ່າງໆ ອັນນີ້ເພິ່ນເອີ້ນວ່າປະກິນນະກະທຸກ. ແຕ່ທຸກໃຫຍ່ທຸກຄົນມີກັນທັງນັ້ນ ຄືຄວາມແກ່ ຄວາມເຈັບ ແລະ ຄວາມຕາຍ ເຊິ່ງທຸກຄົນຈະຕ້ອງພົບ ຈະຕ້ອງພໍ້ຢ່າງແນ່ນອນ. ຈຶ່ງບອກວ່າ ທຸກນັ້ນລະເປັນໄພໃຫຍ່ຂອງພວກເຂົາ. ເພາະສະນັ້ນ ມີແຕ່ບຸນກຳອັນດີອັນງາມນີ້ຈະເປັນທີ່ຈັ້ງທີ່ເພິ່ງ. ເພິ່ນຈຶ່ງຕອບອີກ, ເທວະດາຕົນອື່ນກໍຖາມອີກ, ເພິ່ນກໍຕອບຄຳເກົ່ານັ້ນແຫຼະ. ເພິ່ນວ່າ ຕັນຫາເຮັດໃຫ້ໝູ່ສັດເກີດ, ຈິດນີ້ຍ່ອມດີ້ນລົນກະເສືອກກະສົນແລ່ນໄປ ແລ່ນວົນໄປ, ໝູ່ສັດທ່ອງທ່ຽວໃນວັດຕະສົງສານ ເພາະບໍ່ມີຍານຮູ້ແຈ້ງອະລິຍະສັດ. ຫຼັງຈາກນັ້ນຈຶ່ງບອກວ່າ ຕັດສະ ກຳມັງປະລາຍະນັງ ນີ້ໆ ໂຕນີ້ ແປຄວາມວ່າ ໝູ່ສັດມີກຳເປັນທີ່ພຳນັກ. ຟັງດີໆເດີ, ໝູ່ສັດມີກຳເປັນທີ່ພຳນັກ. ຄຳວ່າກຳໃນທີ່ນີ້ໝາຍເຖິງກຳມະວິບາກ ຄືຜົນຂອງກຳ. ມີກຳອັນໜຶ່ງ, ກຳມະວິບາກອັນໜຶ່ງ. ກຳແປວ່າການກະທຳ, ກຳມະວິບາກແປວ່າຜົນຂອງການກະທຳ. ໝູ່ສັດໃດກະທຳບາບ, ກະທຳກຳ, ກະທຳຄວາມຊົ່ວ, ກະມີປາປະວິປາໂກ, ອະກຸສະລະວິປາໂກ, ຄືຜົນຂອງບາບ, ຜົນຂອງຄວາມຊົ່ວນັ້ນ ກໍ່ໃຫ້ເກີດຄວາມທຸກ. ໝູ່ສັດໃດທີ່ທຳບາບທຳກຳ ກໍສະເຫວີຍຄວາມທຸກ ຢູ່ຢ່າງເປັນທຸກ. ຄຳວ່າທີ່ພຳນັກທີ່ອາໄສນັ້ນ ໝາຍເຖິງຢູ່ໃນສະພາບນັ້ນ, ຢູ່ໃນສະພາບນັ້ນ. ຄົນໃດທີ່ທຳບາບທຳກຳ ທຳຄວາມຊົ່ວ ບໍ່ບຳເພັນຄຸນງາມຄວາມດີໄວ້ ກໍຢູ່ໃນສະພາບອັນເປັນທຸກ ອັນເດືອດຮ້ອນ ເພາະຜົນຂອງກຳນັ້ນໆ. ທີນີ້ຜູ້ໃດທຳກຳອັນດີອັນງາມ, ຜົນວິບາກອັນດີອັນງາມ ອັນກໍ່ໃຫ້ເກີດສຸກກໍເກີດຂຶ້ນ. ນັ້ນແຫຼະຈຶ່ງບອກວ່າ ໝູ່ສັດມີກຳເປັນທີ່ພຳນັກ ເປັນທີ່ອາໄສ. ໝູ່ສັດຈະດີຈະຊົ່ວ ຈະບໍລິສຸດ ຈະເສົ້າຈະໝອງ ແມ່ນຢູ່ກັບການກະທຳຄືກຳຂອງຕົນ. ຈຶ່ງບອກວ່າ ອັດຕະນາວະ ອະກະຕັງ ປາປັງ. ນັ້ນ ເມື່ອໃດບໍ່ທຳບາບເອງ ກໍເປັນຜູ້ບໍລິສຸດເອງ, ເມື່ອໃດທຳບາບເອງ ກໍເສົ້າໝອງເອງ. ຄວາມບໍລິສຸດ ແລະ ຄວາມເສົ້າໝອງ ເປັນຂອງສະເພາະຕົນ. ຄົນອື່ນຈະມາເຮັດໃຫ້ຄົນອື່ນບໍລິສຸດ ຫຼື ເສົ້າໝອງບໍ່ໄດ້. ນະສັດຈາວະສະໂລໂຫຕິ ນະສັດຈາພຣາມະໂນ ນະສັດຈາໂຫຕິພຣາມະໂນ. ແປວ່າຄົນຈະຊົ່ວບໍ່ແມ່ນຊາດ, ຄົນຈະປະເສີດບໍ່ແມ່ນເພາະຊາດເກີດຂຶ້ນມາ. ຄົນເຮົາບໍ່ໄດ້ດີບໍ່ໄດ້ຊົ່ວຢູ່ທີ່ຊາດກຳເນີດ, ບໍ່ໄດ້ຢູ່ທີ່ວົງຕະກູນ, ບໍ່ໄດ້ຢູ່ທີ່ຄວາມລ່ຳລວຍຊັບສົມບັດ. ກຳມຸນາວະສະໂລໂຫຕິ ກຳມຸນາໂຫຕິພຣາມະໂນ. ທີ່ແທ້ໝູ່ສັດທັງຫຼາຍ ດີຫຼືຊົ່ວ, ຕ່ຳຊາມຫຼືປະເສີດ ເພາະການກະທຳ. ເພິ່ນຈຶ່ງມີຄຳເວົ້າຂອງປາດບັນດິດ ເອົາພະບາລີມາແປໃຫ້ເປັນພາສາລາວເຂົ້າໃຈງ່າຍໆວ່າ ດີຊົ່ວຢູ່ທີ່ຕົວທຳ, ສູງຕ່ຳຢູ່ທີ່ການທຳຕົວ. ອົງພະສຳມາສຳພຸດທະເຈົ້າຈຶ່ງບອກວ່າ ກຳມຸນາວະສະໂລໂຫຕິ ກຳມຸນາໂຫຕິພຣາມະໂນ. ຄົນຈະຊົ່ວບໍ່ແມ່ນຢູ່ທີ່ການເກີດ, ຄົນຈະດີກໍບໍ່ແມ່ນຢູ່ທີ່ຊາດກຳເນີດ, ແຕ່ຢູ່ທີ່ກຳ ຄືການກະທຳ. ເພາະສະນັ້ນ ມື້ນີ້ໄດ້ບຳເພັນຄຸນງາມຄວາມດີໄວ້ ໄດ້ບຳເພັນກຸສົນໄວ້ ຈຶ່ງຊື່ວ່າພວກເຮົາໄດ້ບຳເພັນກຸສົນກຳອັນດີອັນງາມ ເປັນໜຶ່ງອະນຸສອນບູຊາບຸບພະກາລີຊົນ ຄືພໍ່ສຸວັນທອນ ບຸບຜານຸວົງ ທີ່ລ່ວງລັບຈາກໄປແລ້ວ. ສອງ ບຳເພັນກຸສົນສິລິມົງຄົນໃຫ້ຊີວິດຂອງຕົນ ກໍຈະປະສົບພົບແຕ່ຄວາມສຸກຄວາມຈະເລີນຮຸ່ງເຮືອງສືບໄປໃນເບື້ອງໜ້າ. ຈຶ່ງຂໍອະນຸໂມທະນາສາທຸການ ເນື່ອງໃນໂອກາດ